ທີ່ໝັ້ນສະເໝີໝັ້ນເຄືອໄມ້ ຄວາມເຈັບກະຢ່າໄດ້ ຄວາມໄຂ້ກະຢ່າມີ. ຖືວ່າມື້ນີ້ເປັນມື້ງາມຍາມດີ ເປັນເລີກງາມຍາມດີເນາະ ຖືວ່າຂຶ້ນເຮືອນໃໝ່ໃສ່ກະເບື້ອງງາມເນາະ ໄດ້ວ່າເຊີນເອົາລູກຫຼານທີມງານດົນຕີຂອງພວກເຮົາມາຮັບໃຊ້ ຮອດໝ່ອງຮອດບ່ອນ ພີ່ນ້ອງທາງເມືອງລາວງາມເດີ ວ່າຊັ້ນ. ທີມງານດົນຕີຂອງພວກເຮົາກໍບໍ່ມີຫຍັງມາຝາກມາຕ້ອນເນາະ ມີແຕ່ທັງນັກຮ້ອງ ນັກສິລະປະ ສິລະປິນ ຄວາມມ່ວນຄວາມຊື່ນ ຝາກຕ້ອນເປັນບັນຍາກາດໃຫ້ທັງບັນດາແຂກບັນດາທ່ານເນາະ. ຖືວ່າມື້ນີ້ເປັນມື້ໂຊກມື້ໄຊ ເປັນມື້ງາມຍາມດີ ຫຼາຍໆພາກສ່ວນ ທັງບັນດາແຂກບັນດາທ່ານ ເດີນທາງມາຈາກໃກ້ຈາກໄກ ກໍມາເພື່ອສະແດງຄວາມປີຕິຍິນດີຄ້ຳຄູນໃຫ້ທັງເຈົ້າພາບເພິ່ນເນາະ. ສະນັ້ນແລ້ວ ທີມງານດົນຕີຂອງພວກເຮົາກໍຖືວ່າມີຫຼາຍບັນຍາກາດ ມີຫຼາຍລົດຊາດເນາະ ທັງນັກຮ້ອງ ນັກເສບ ນັກສິລະປະ ສິລະປິນ ມາຢືນຢາມຖາມຂ່າວ ຝາກຕ້ອນຄວາມຮັກຄວາມແພງໃຫ້ທັງບັນດາແຂກບັນດາທ່ານ ທັງໃກ້ທັງໄກເນາະ. ສະນັ້ນແລ້ວກໍຖືວ່າຢູ່ໃນໂຕະໃນຕັ່ງ ພີ່ນ້ອງເຂົ້າມາຮອດແລ້ວ ຖືວ່າຮັບປະທານອາຫານເນາະ ແລ້ວກໍຍົກຈອກນ້ຳ ຊົດຈອກເບຍກັນໄປນຳແດ່ ທາງຄະນະກຳມະການ ຫຼືວ່າທາງເຈົ້າພາບບັນຍາກາດ ຖືວ່າຍິນດີ. ຖ້າວ່າຂາດຕົກບົກຜ່ອງແນວໃດ ເຄື່ອງກັບຂອງແກ້ມເນາະ ອາຫານບໍ່ແຊບບໍ່ຖືກປາກ ກໍຕ້ອງອະໂຫສີນຳບັນດາແຂກບັນດາທ່ານຜູ້ຂ້າຕາງໜ້າທາງເຈົ້າພາບເອົາເດີ. ຖ້າວ່າເຂົ້າແຂງແກງບໍ່ແຊບ ກໍຕ້ອງອະໂຫສີເນາະ ແຕ່ວ່າທາງພະແນກແມ່ຄົວເພິ່ນຄອຍບໍລິການຄວາມສະດວກສະບາຍ ຫຼາຍໆພາກສ່ວນພີ່ນ້ອງເນາະ ໃນໂຕະໃນຕັ່ງ. ຖ້າວ່າຂອງກິນເບິດ ສະແດງວ່າພະແນກແມ່ຄົວເພິ່ນນີ້ເຮັດແຊບໃດ໋. ຖ້າວ່າຂອງກິນເຫຼືອ ສະແດງວ່າພະແນກແມ່ຄົວເພິ່ນນີ້ເຮັດຫຼາຍເນາະ. ສະນັ້ນກໍຖືວ່າຕາມສະບາຍເນາະ ຖືວ່າເປັນສຽງເພງຊ້າໆ ສຽງເພງຊ້າໆ ຊຶ່ງສຽງເພງຍ່ອຍອາຫານເນາະ ໃຫ້ທັງສິລະປະ ສິລະປິນ ທີມງານດົນຕີຂອງພວກເຮົາ ຝາກບັນຍາກາດເນາະ ໄດ້ມ່ວນໄດ້ຊື່ນບັດນີ້ເນາະ. ເອົາ ມອບພາລະໜ້າທີ່ທາງອາຈານນັກດົນຕີສານຕໍ່ບັນຍາກາດສຽງເພງບັນເລງໜ້າເວທີ ຈາກທາງນັກຮ້ອງປະຈຳທີມງານດົນຕີຂອງພວກເຮົາ ຝາກບັນຍາກາດມ່ວນໆໃຫ້ເນາະ. ທີ່ອ້າຍມາຊ້າ ຍ້ອນບໍ່ກ້າຝ່າໄຟແດງ ທາງໂຄ້ງອ້າຍບໍ່ກ້າແຊງ ຂັບແຮງຢ້ານອັນຕະລາຍ ອ້າຍມາກາຍໂມງ ອານົງຢ່າຟ້າວຮ້າຍຫຼາຍ ສັງເດສັງນ້ອງເວົ້າໃສ່ ວ່າອ້າຍໄປຈອບລອຍຊົ່ວຄາວ ຈຳໄວ້ເດີນ້ອງ ທ່ອງເປັນຄະຕິເຕືອນໃຈ ຂັບຊ້າເພິ່ນວ່າປອດໄພ ຂັບໄວນະລົກມາເອົາ ໄຟແດງຫຼາຍຈຸດ ພາໃຫ້ອ້າຍຢຸດຫຼາຍຄາວ ຕຳຫຼວດຈະລາຈອນຂອງລາວ ເອົາໃຈໃສ່ໃນທາງສັນຈອນ.